ດຽວຂຶ້ນໄປເບິ່ງຢູ່ເທິງກ່ອນເນາະ ແລ້ວຈັ່ງຊິພາທຸກຄົນລົງມາອີກ ຈັ່ງຊິລົງມາຊື້ເປັບຊີຢູ່. ສະບາຍດີ ແລະ ສະຫວັດດີກັນເບິດສູ່ຜູ້ສູ່ຄົນ ກະມາພົບກັນກັບຊ່ອງແມນທົວກັນອີກຄັ້ງໜຶ່ງທຸກຄົນ ຫຼັງຈາກບ່າວແມນໄຊບໍ່ໄດ້ລົງຄລິບໄປດົນເຕີບ ບໍ່ໄດ້ລົງຄລິບມານີ້ກະເກືອບ 3 ເດືອນແລ້ວ ຕ້ອງຂໍໂທດຂໍອະໄພ FC ເບິດສູ່ຜູ້ສູ່ຄົນເນາະ ທີ່ຫ່າງຫາຍໄປ ຖືວ່າຄາຫຼາຍໆຢ່າງ. ມື້ນີ້ກໍຊິພາທຸກຄົນໄປເບິ່ງຫ້າງໄທໃນລາວເນາະທຸກຄົນ ຫຼັງຈາກເຮົາຫ່າງຫາຍຈາກການລົງຄລິບໄປດົນລະ ຖືວ່າມີຫຼາຍໆຢ່າງທີ່ບໍ່ຄ່ອຍສະດວກທຸກຄົນ ວຽກກໍຫຼາຍຢ່າງແດ່ ແລ້ວກໍມັນຄ່ອນຂ້າງວ່າ ມີຫຼາຍຢ່າງເນາະ ທີ່ຂອງຄາຄາແດ່. ມື້ນີ້ກໍຖືວ່າຫາເວລາເຮັດຄອນເທັນທີ່ເຮົາໄປມາສະດວກແດ່ທຸກຄົນ ທີ່ສາມາດເຮັດໄດ້ເນາະ. ເລີຍມື້ນີ້ຊິພາທຸກຄົນໄປເບິ່ງຫ້າງໄທໃນລາວ ຫຼືວ່າຫ້າງ ບິກຊີ ຊູເປີເຊັນເຕີ ວຽງຈັນທຸກຄົນ. ເຮົາກໍບໍ່ໄດ້ເຂົ້າໄປ ກໍຖືວ່າເກືອບ 2 ເດືອນລະ ບໍ່ໄດ້ເຂົ້າໄປຫັ້ນເນາະ. ມື້ນີ້ກໍເລີຍຫາໂອກາດພາທຸກຄົນເຂົ້າໄປເບິ່ງເນາະ ພໍໄດ້ລົງຄລິບໃຫ້ທຸກຄົນໄດ້ເບິ່ງໄດ້ຊົມ. ສຳລັບຊ່ອງນີ້ກໍຊິພະຍາຍາມລົງຄລິບ ທຸກຄົນກໍຊິລົງຄອນເທັນນຳສະເໜີກ່ຽວກັບລາວໄທເນາະ ທຸລະກິດລາວທີ່ເຂົ້າໄປໄທ ທຸລະກິດໄທເຂົ້າມາລາວ ຫຼືວ່າການທ່ອງທ່ຽວຢູ່ໃນໄທ. ສຳລັບຊ່ອງນີ້ທຸກຄົນ ເພາະວ່າເຮົາກໍມີສອງຊ່ອງເນາະທີ່ເຮັດຢູ່. ຊ່ວງນີ້ກໍມີວຽກອີກ ກໍຄືການແລ່ນລົດເນາະ ແລ່ນລົດເປັນແກັບ ແບບແກັບຫັ້ນແຫຼະທຸກຄົນ ແລ່ນຂອງແມັກຊິມ ກໍເລີຍບໍ່ຄ່ອຍມີເວລາປານໃດ. ມື້ນີ້ພາທຸກຄົນມາເບິ່ງບິກຊີ ຊູເປີເຊັນເຕີ ວຽງຈັນທຸກຄົນ. ດຽວເຂົ້າໄປເບິ່ງເນາະວ່າບັນຍາກາດບິກຊີທີ່ມາເປີດຢູ່ລາວ ໜ້າຈະໄດ້ 2 ປີແລ້ວທຸກຄົນ ຕອນນີ້ ວ່າຊິເປັນຈັ່ງໃດ ວ່າຄົນຍັງນິຍົມຍັງຫຼາຍບໍ່. ມາເບິ່ງກັນທຸກຄົນໃນມື້ນີ້. ນີ້ເນາະ ຊ້າຍມືຂອງເຮົານີ້ ຢູ່ຂ້າງກັບໄອເຕັກ ຖືວ່າເປັນຫ້າງດັງຂອງລາວເລີຍ ໄອເຕັກມໍ. ໄປເບິ່ງກັນບັນຍາກາດວັນເສົາຄົນຊິຫຼາຍຫຼືບໍ່. ຕອນເປີດທຳອິດນີ້ ໂອ້ ຖືວ່າຄົນຫຼາຍຂະໜາດ. ດຽວໄປເບິ່ງກັນ. ຊ່ອງເຮົາສ່ວນໃຫຍ່ກະຊິເປັນການຣີແອັກຊັນ ແລ້ວກະພາທ່ຽວຝັ່ງໄທເນາະ. ສຳລັບຊ່ອງນີ້ ຖືວ່າຄລິບນີ້ກະໜ້າຈະເປັນຄລິບແລກທີ່ພາທຸກຄົນອອກມາທົວນອກສະຖານທີ່ໃນວຽງຈັນ. ດຽວເຂົ້າໄປເບິ່ງກັນຢູ່ບິກຊີທຸກຄົນ. ມື້ນີ້ເບິ່ງຮູ້ສຶກວ່າຄືງຽບໆເນາະ ຫຼາຍໆບ່ອນກະ. ດຽວເຂົ້າໄປເບິ່ງກັນຢູ່ບິກຊີ ມີຄົນບໍ່? ບ່ອນນີ້ກໍຈອດລົດຟຣີເນາະທຸກຄົນ. ບ່ອນຈອດລົດ. ແຕ່ລະບ່ອນນີ້ຖືວ່າເສຍເງິນເບິດ ມີແຕ່ຫ້າງຢູ່ນີ້ລະ ຈອດຟຣີ. ໂອ້ ບ່ອນນີ້ເຕັມ. ແລ້ວກໍມີຮ້ານຂາໄກ່ເຊສເຕີ. ດຽວຂຶ້ນໄປເບິ່ງຢູ່ເທິງກ່ອນເນາະ ແລ້ວຈັ່ງຊິພາທຸກຄົນລົງມາອີກ ຈັ່ງຊິລົງມາຊື້ແປັບຊີຢູ່ຮ້ານ. ນີ້ຂຶ້ນມາກໍຊິມີຮ້ານຂາຍໂທລະສັບ ຂາຍເຄື່ອງລຳໂພງ. ຕອນເປີດທຳອິດເນາະ ຫວ່າງອັນຄົນເຕັມເລີຍ ຈົນຫ້າງແທບແຕກ ເປີດທຳອິດ. ປັດຈຸບັນນີ້ກະບໍ່ຫຼາຍປານໃດ ແຕ່ກະພໍມີທຸກຄົນ ເພື່ອເປັນທຸລະກິດໄທໃນລາວເນາະ. ຕົວນີ້ກະຖືວ່າເປັນອີກທຸລະກິດໜຶ່ງທີ່ວ່າຄ່ອນຂ້າງວ່າຂະຫຍາຍໂຕໄວ ຄືບິກຊີນີ້ ມິນິບິກຊີນີ້ກໍມີ 50-60 ສາຂາ ປະມານ 60 ປາຍສາຂາເນາະ ທົ່ວວຽງຈັນ ແລະ ຕອນນີ້ກຳລັງຕີຕະຫຼາດກໍຄືເຊເວັ່ນ ຂະຫຍາຍໄປທົ່ວປະເທດແຫຼະ. ສຳລັບເຊເວັ່ນກໍປະມານ 30 ປາຍກວ່າສາຂາແລ້ວເນາະ ຈາກທີ່ເຮົາເຫັນ. ມີໂຊນບ່ອນຫຼິ້ນເດັກນ້ອຍ. ດ້ານຂວາມືເຮົາກໍຊິເປັນຟູດຄອດເນາະທຸກຄົນ ເພື່ອເປັນບ່ອນແລກເງິນແລກບັດ. ມີໂຊນຂອງກິນ ຕົວນີ້ເປັນຮ້ານຊູຊິ. ເຮົາມາຕອນນີ້ກໍເວລາ 3 ໂມງທຸກຄົນ 3 ໂມງ. ໂອ້ ບາງຮ້ານກໍອອກເນາະ ຄືຊ້າຍມືນີ້ ແຕ່ກ່ອນເປັນຮ້ານເປັນແບບຄາເຟນ້ຳ ຕອນນີ້ກໍຖືວ່າຍ້າຍອອກ. ອັນນີ້ເປັນຊຸບເປີມາເກັດຂອງບິກຊີ. ດຽວເຂົ້າໄປເບິ່ງກັນ ມີຫຍັງແດ່. ກໍມີເບິດເນາະທຸກຄົນ ມີໝາກໝອກໝາກໄມ້. ອະງຸ່ນ ໝາກພ້າວ ປ້າ ໝາກພ້າວ 18,000 18,000 21,000 ຖືກໆເລີຍ. ເປັດ 62 50. ແຊລມອນຕົນ ຊຸບເປີມາເກັດກັນ ຄົນຫຼາຍຢູ່ເນາະ ມາເລາະ. ຖືວ່າທຸລະກິດໄທຢູ່ໃນລາວນີ້ທີ່ຂະຫຍາຍຕົວໄວນີ້ ຕອນນີ້ກໍຊິມີ ປຕທ ແລ້ວກະເຊເວັ່ນທຸກຄົນ ຖືວ່າຄ່ອນຂ້າງວ່າຂະຫຍາຍຕົວໄວເລີຍ ຊິເປັນແບບຮ້ານໃຫຍ່ເນາະ ແບບແຟຣນໄຊ ແລ້ວກະຊິເປັນບິກຊີນີ້ ບິກຊີນີ້ກະເປັນມິນິບິກຊີເນາະ ເປັນຮ້ານສະດວກຊື້ ມີຫຼາຍສາຂາທີ່ສຸດໃນລາວ. ແຕ່ສາຂາໃຫຍ່ນີ້ກະຊິມີ ມີແຕ່ສາຂານີ້ເນາະ ທີ່ເປັນສາຂາໃຫຍ່ທີ່ສຸດໃນວຽງຈັນ ບິກຊີ ຊຸບເປີເຊັນເຕີ ວຽງຈັນໄອເຕັກ. ດຶງຖືກຈິງ ໂອ້ 8000 9000 ແຕ່ກ່ອນໃຜກໍວ່າຢູ່ນີ້ແພງເນາະ ດຽວນີ້ເຂົາເຈົ້າດຶງລາຄາລົງມາ ຖືວ່າຖືກເດ້ທຸກຄົນ ຖືກສ່ຳຮ້ານທົ່ວໄປເລີຍ. ແຕ່ກ່ອນຢູ່ນີ້ໃຜກໍວ່າເຄື່ອງແພງເນາະ ແຕ່ວ່າດຽວນີ້ເຂົາເຈົ້າດຶງລາຄາລົງມານີ້ ຄ່ອນຂ້າງວ່າຖືກເນາະ ຖືກສ່ຳຮ້ານທົ່ວໄປເລີຍເດ້ທຸກຄົນ. ສິນຄ້າກໍມີຫຼາກຫຼາຍຢ່າງ. ນີ້ ຕົວນີ້ເຄື່ອງປະເພດເຄື່ອງໃຊ້ໄຟຟ້າ ມີຕູ້ລຳໂພງ ມີຕູ້ເຢັນ ແອ ຕູ້ນ້ຳ 4 ລ້ານປາຍນະ ຕູ້ນ້ຳ ປະມານ 7000 ກວ່າບາດເນາະ ຕູ້ໃສ່ນ້ຳເຢັນ ມາດຕະຖານ ມກ ເບິດເນາະ ທີ່ວ່າຂາຍຢູ່ນີ້ ຖືວ່າເປັນເຄື່ອງມາດຕະຖານ. ຄືຜູ້ທີ່ມັກຊື້ຂອງແທ້ເນາະ ບາງຄົນເຂົາເຈົ້າຢາກຂ້າມໄປອຸດອນ ຂ້າມໄປໜອງຄາຍ ຫຼືໄປໂລຕັສຫຍັງ ເຂົາກໍມາຊື້ຢູ່ນີ້ທຸກຄົນ ເພາະວ່າຢູ່ນີ້ມັນຈະເປັນເຄື່ອງໄຟຟ້າທີ່ຜ່ານມາດຕະຖານ ມກ ຂອງໄທເບິດເນາະ. ຖືວ່າຄົບເລີຍ ມີໂທລະທັດ ພັດລົມ ຕູ້ເຢັນ. ດຽວຊິລົງໄປຊື້ເປັບຊີມານັ່ງກິນ ນັ່ງພັກຜ່ອນຢູ່ນີ້ກ່ອນທຸກຄົນ. ນັ່ງຫຼິ້ນເນາະ ພາທຸກຄົນມາເບິ່ງ. ຖືວ່າຄົນບໍ່ຫຼາຍປານໃດ ແຕ່ກໍມີຄົນເຂົ້າມາເລື້ອຍໆເນາະ ສຳລັບບິກຊີ. ຊັ້ນລຸ່ມເນາະທຸກຄົນ ຊັ້ນໜຶ່ງ ບ່ອນຊິມີຮ້ານຂອງມິນິໂຊ ກໍມີບາບີຄິວພລາຊາ ທາງບາບີຄິວພລາຊາທາງ ອະລ່ອຍຈິງເລື່ອງປີ້ງຍ່າງ. ທາງນີ້ກໍເປັນທາງຂຶ້ນຊັ້ນສາມ. ດຽວເຮົາຊິມາຊື້ເປັບຊີກ່ອນ ຢູ່ຮ້ານພິກກີບີ. ເປັບຊີຢູ່ນີ້ເນາະ ມັນກໍມີພິກກີບີ. ຕົວນີ້ເປັນແບຣນລາວເດີທຸກຄົນ ເປັນແບບຟາສຟູດ. ເປັບຊີ ເປັບຊີຈອກນີ້. ດຽວຂຶ້ນໄປນັ່ງຢູ່ຊັ້ນສາມທຸກຄົນ ໄປນັ່ງກິນນ້ຳ ນັ່ງຫຼິ້ນຢູ່ຫັ້ນ. ຫວ່າງກີ້ນີ້ກໍເປັນຮ້ານຟິກກີບີເນາະ ເປັນແບບຂອງກິນແບບອັນນັ້ນເນາະ ແບບຈານດ່ວນ ແບບຂອງກິນແບບດ່ວນ ຟາສຟູດ. ເຮົາຊິມານັ່ງຫຼິ້ນຢູ່ ເປັນໂຊນຂອງຫຼິ້ນ. ຄົນກໍປະມານນີ້ທຸກຄົນ ຖືວ່າມີຢູ່ ປະມານນີ້ກໍ ຕອນນີ້ກໍ 3 ໂມງເຄິ່ງຫາ 4 ໂມງຕອນນີ້. ຕົວນີ້ກໍເປັນໂຊນຟູດຄອດ. ໂອ້ ອາຫານແຕ່ລະຢ່າງເຂົາເຈົ້າລົງລາຄາເນາະ ແຕ່ລະຢ່າງ 30 ພັນເບິດ. ໄປຫາແນວກິນ. ເຝີເຮືອເປັນຊີ້ນໝູ ຕອນນີ້ເຮົາມີໂປຣໂມຊັນເຫຼືອ 30 ພັນຄັບ. ເອົາເປັນເຝີໝູ. ເຝີໝູ. ອໍ ລືມຊື້ບັດ ແລກບັດກ່ອນ. ສັ່ງເປັນເຝີໝູເນາະທຸກຄົນ ເຝີໝູ 30 ພັນ ຊ່ວງນີ້ໂປຣໂມຊັນສຳລັບຜູ້ໃດທີ່ຢາກກິນແບບຖືກໆເນາະ 30 ພັນ. ເຝີໝູ ເຝີໝູ ເຝີໝູ. ແຊບເລີຍ. ກໍຊິປະມານນີ້ທຸກຄົນ ກໍມາກິນເຂົ້າແລ້ວເນາະ. ຕອນນີ້ກໍຖືວ່າລູກຄ້າເຂົາເຈົ້າກໍເລີ່ມເຂົ້າມາຫຼາຍ ຕອນ ກໍຊິປະມານນີ້ເດີທຸກຄົນ ສຳລັບການພາເບິ່ງພາຊົມບິກຊີມື້ນີ້ເນາະ. ຖືວ່າເປັນຫ້າງໄທໃນລາວທີ່ມາເປີດເກືອບ 2 ປີລະ. ບາຍບາຍທຸກຄົນ ສຳລັບຄລິບນີ້.